ຄົນຄຽງຂ້າງ ຢໍຈິດເກີດເຂືອນ ເຣີດະນັນ ເຣີດະການມາຢາຄຸມກຳເນີດ ຈິແຕງອັນອາອາການປ່ຽນແປງເດປະຈຳເດືອນ ເມືອນ ມາມນີ້ ຍຸດແຍ່ ໄລຍະລຽດ ຮອບປະຈຳເດືອນນີ້ ແລະ ຫຼື ກໍເຈມອາປະຈຳເດືອນເລີຍ ຈິອາອາການຈຸກຳປົງ ວີດ ຈຸເຮືອນ ແລ້ວກະເຮືອນ. ກັບບາງຄົນກໍແຕງອັນນ້ຳໜັກນີ້ເພີ່ມເຂືອນແຍກກອດ. ກັບບາງຄົນກໍຈະອາການຈຸບຸ ແລ້ວກະອາລະເຍືອມນີ້ປ່ຽນແປງ. ວິທີຄຸມກຳເນີດອາມາກວິທີ ພຽງແຕ່ບໍ່ເລືອກທີ່ຢໍເໝາະສົມສຳລັບລາວບໍ່ ກັບສຸຂະພາບທີ່ບໍ່ຢໍເລີ. ສຳລັບຂໍ້ມູນເພີ່ມເຕີມກ່ຽວກັບວິທີຄຸມກຳເນີດ ຢາດາເລບໍ່ນີ້ກະອາ ທ່ານທີ່ອັນລໍປຶກສາກໍສາມາດຕິດຕາມເພື່ອນເນີງຂໍ້ມູນເພີ່ມເຕີມ ຢາດາກັນລຸມນີ້ເລີຍ.